ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ສະບາຍດີຍາມສວຍໆ ພີ່ນ້ອງຈ້າ. ນີ້ຍິນດີຮັບຊົມຊ່ອງຂອງແມ່ຕາຄືເກົ່າພີ່ນ້ອງ. ກະມາກິນທານນຳແມ່ເຖົ້າພໍ່ໄກ່ຫັ້ນແຫຼະ ພໍ່ກະມີ ແມ່ເຖົ້າພໍ່ກະມີເພິ່ນເສຍຊີວິດຢູ່ທາງບ້ານຫົວຂະຍອງພີ່ນ້ອງ. ມາເຂດໄກແດ່ໄດ໋ພີ່ນ້ອງ. ແຕ່ຄົນກໍຫຼາຍໆ ພີ່ນ້ອງ ສາມເຕັນ ສີ່ເຕັນ. ມາສອງຄົນກັບສາວບົວໄລ ຂີ່ລົດບໍ່ໄດ້ ໄວບໍ່ໄດ້ ໜາວໆ ພີ່ນ້ອງ. ແລ້ວເຮົາກໍຊິລົງໄປທາງຄົວພີ່ນ້ອງ ໄປຊ່ອຍວຽກເຂົາເຈົ້າກ່ອນ ເພາະວ່າຊ່ວງແມ່ຕາເສຍນະ ແມ່ດອງເພິ່ນກໍໄປຄືກັນພີ່ນ້ອງ. ອັນນີ້ກໍແມ່ຂອງແມ່ດອງເພິ່ນເສຍ ເຮົາກໍເລີຍມາທານນຳເພິ່ນ. ເອົາບໍ່ໄລ ຜູ້ໃດໂຕໄດ້ທີ່ນະ ນັ່ງພິງແດດໜ້ອຍ. ໄດ້ທີ່ຂະໜາດເລີຍຕອນນະ ຢ້ານແຕ່ໜ້າດຳເລີຍ. ແຕ່ໄດ້ທີ່ມັນບໍ່ໜາວ ຢູ່ເຕັນຈົນບໍ່ມີ ຢູ່ເຕັນຮອດບໍ່ມີຜູ້ຊິເຂົ້າມານັ່ງ ໜາວ ນັ່ງຢູ່ຕາກແດດ ພິງແດດ. ລຳມັນເຂົາເຈົ້າກຳລັງເກັບ ຫຍັງນະ ຄອກໄກ່ ຊຸມໄກ່. ຂັງປານຂັງສວນຜັກໂລດ. ແພງປານເມື່ອຍຕາ. ແມ່ນ ແພງເຕີບໄດ໋ ຄັນເຮັດຊ່ຳ. ໜາວແຮງພີ່ນ້ອງເອີຍ. ມັນກໍມາຖິ່ນໄກແດ່ໄດ໋ພີ່ນ້ອງເອີຍ ບ້ານພໍ່ມີໄດ໋. ເຮົາກໍບໍ່ລຶ້ງໄປ. ແມ່ນ ມາບໍ່ຢາກລຶ້ງເຂົາເຈົ້າປານໃດແດ່. ເຮົາກໍຢູ່ສອງຄົນ. ແລະ ເອົາໝູໄປແຖວນັ້ນແຫຼະ. ລາວເປັນຄົນແຂງແຮງນະ ລາວນະ ມານະ ຫັນປຶ້ງປັງປຶ້ງປັງນະ ລະມັງມັງ. ແມ່ນ ໄປຊ່ອຍເຂົາເຈົ້າ ໄດ້ບໍ່? ໄປທາງຄົວກ່ອນເນາະ ໜາວເດ້. ຂ້າງໝາກມັງກອນກັບຕົ້ນມະຂາມ. ໃຜກໍບໍ່ຢາກຢູ່ເຕັນ ມັນໜາວ ລົມພັດວີໆ. ແລ້ວຄົນກໍຫຼາຍໆ. ເປັນທອດປາ ທອດປາໃສ່ຜັກແຫ້ງ ແຕ່ມັນກໍເຫຼືອ ເຫຼືອແລ້ວກໍຍໍແຂກເລີຍ. ຢູ່ຮົ່ມກໍບໍ່ໄດ້ດອກພີ່ນ້ອງ ມັນໜາວ ລົມພັດວີໆຢູ່. ແຂກກໍຫຼາຍໆ ແຕ່ວ່າເຂົາເຈົ້າບໍ່ຄ່ອຍຢູ່ໃນເຕັນດອກ ມັນໜາວ ໃຜກໍອອກໄປພິງແດດ ແດດອອກແຕ່ມັນລົມ ມັນກໍເລີຍຍັງໜາວຢູ່. ຄອບຄົວ ຄວັນອື້ໆເລີຍ. ມາສອງຄົນກັບສາວບົວໄລພີ່ນ້ອງ ມາແຕ່ເຊົ້າແດ່ ແຕ່ວ່າຂີ່ລົດໄວບໍ່ໄດ້ ໜາວແຮງ. ເອົານ້ຳມັນຮ້ອນໆ ໃນທາງຄົວ ທາງຄົວນີ້ກໍບໍ່ຍາກໃສ່ເຕັນດອກ ທາງນີ້ມັນມີຮົ່ມໝາກມ່ວງເນາະ ຮົ່ມໝາກມ່ວງ ຮົ່ມໝາກຂາມ. ແມ່ໃຫຍ່ເພິ່ນກໍບໍ່ໄດ້ອັນປ່ວຍຮຸນແຮງດອກພີ່ນ້ອງເອີຍ ເພາະວ່າພໍ່ມີເພິ່ນກໍຮອດບໍ່ໄດ້ມາຈອບເນາະ ເພາະວ່າເພິ່ນເຈັບທ້ອງຫັ້ນເດ້ພີ່ນ້ອງ ເຈັບທ້ອງລົງທ້ອງ ເປັນກະທັນຫັນຫັ້ນເດ້ ເພິ່ນກໍເລີຍເສຍຊີວິດເມື່ອວານ ເສຍຊີວິດຄ່ຳວານນີ້ເນາະ ບ່າຍວານນີ້ ເລີຍພໍ່ມີນະມາແຕ່ຄ່ຳວານນີ້ ມັນເປັນແບບກະທັນຫັນເນາະ ເຈັບທ້ອງ ເຈັບທ້ອງລົງທ້ອງ. ເພິ່ນກໍບໍ່ໄດ້ປ່ວຍຕິດສາດຕິດໝອນດອກ ຫຼານກໍບໍ່ຮູ້ຈັກເລີຍ ຈົນບໍ່ໄດ້ມາເຈາະ ເພາະວ່າບໍ່ໄດ້ເປັນແຮງເນາະ ແບບເຈັບທ້ອງແລ້ວກໍລົງທ້ອງ ແລ້ວກໍຈະລົງເລີຍ ເສຍຊີວິດເລີຍ. ແຂກນະຫຼາຍ ແຕ່ວ່າມັນຢູ່ໃນເຕັນກໍບໍ່ຫຼາຍປານໃດເນາະ ມັນແດດ ແລ້ວກໍຢູ່ຕາກແດດ ພິງແດດຫັ້ນແຫຼະພີ່ນ້ອງ. ໜ້າແມ່ຕາຍັງຢືນຕາກແດດນະ ນັ່ງຢູ່ຮົ່ມຫຼາຍກໍບໍ່ໄດ້ ມັນເຢັນ ບໍ່ໄດ້ລົມປານໃດ ແຕ່ອາກາດມັນເຢັນໆເນາະ ບໍ່ໄດ້ລົມແຮງ ອາກາດເຢັນ ແດດແລ້ວຕອນນີ້ ແດດອອກ ຍັງເຢັນຢູ່. ໃນເຂົ້າປາເພິ່ນຊິອັນຍໍແຂກ ຫຼັງຈາກທີ່ເຫຼືອພາເພນເນາະ ແລ້ວກໍຍໍແຂກເລີຍ. ເຮືອນເພິ່ນກໍຊິຫຼັງນີ້ແຫຼະພີ່ນ້ອງ ຢູ່ກັບລູກຊາຍລູກໃພ້ເພິ່ນ. ຄົນກໍຫຼາຍເຕີບແລ້ວເນາະ ເພາະວ່າເພິ່ນກໍເປັນອັນຜູ້ເຖົ້າຜູ້ໜຶ່ງເນາະ ໃນບ້ານຫັ້ນນະ ແລ້ວແຂກລູກຫຼານກໍໄດ້ມາສົ່ງສະການເພິ່ນກໍຫຼາຍ. ເພິ່ນກໍຊິເປັນແມ່ເຖົ້າຂອງອັນພໍ່ມີຫັ້ນແຫຼະພີ່ນ້ອງ ແມ່ເຖົ້າຂອງພໍ່ຄຳມີ ແມ່ຂອງແມ່ເພິ່ນ. ໂອ້ ນ້ຳມັນຮ້ອນໆຢູ່. ສາວບົວໄລວ່າມາຖິ່ນໄກບໍ່ລຶ້ງໝູ່ເລີຍ ນັ່ງກັບ ບໍ່ລຶ້ງກັບເຂົາເຈົ້າວ່າຊັ້ນ. ແມ່ຕານະຖາມໄປໂລດໄດ໋ ແມ່ຕານ ລຶ້ງບໍ່ລຶ້ງກໍຖາມໄປເລື້ອຍໆ ກໍລຶ້ງເອງ. ທອດປາຢູ່ຕຳໝາກຫຸ່ງກໍແຊບໄດ໋ພີ່ນ້ອງ ເຂົ້າທ່າຢູ່ໄດ໋. ທອດປານິນຢູ່ຕຳໝາກຫຸ່ງ ເຂົ້າທ່າດີ ແຊບ. ກິນແຈບໆໆໄປຫັ້ນແຫຼະພີ່ນ້ອງ ຖ້າຍໍເຂົ້າຮອບທ່ຽງ. ເພິ່ນກໍລົ້ມງົວຢູ່ ມີລາບງົວນຳ ມີຕົ້ມ ມີແກງນຳ ມີຕຳໝາກຫຸ່ງນຳ. ທາງມາກໍປາດໂທ້ ນ້ອງ ໄກເຕີບ. ນັ້ນແຫຼະ ສົ່ງສະການແລ້ວ ລົງຮົ່ມລົງເຢັນແລ້ວ ເພິ່ນຈັ່ງຊິໄດ້ກັບ. ເພິ່ນກໍຊິເອົາລົງປ່າຊ້າພຸ້ນແຫຼະພີ່ນ້ອງ ປ່າຊ້າບ້ານເຂົາເຈົ້າກໍບໍ່ໄກປານໃດພີ່ນ້ອງ ຫ່າງຈາກບ້ານກໍຊິປະມານ 2 ກິໂລປະມານນີ້ແຫຼະ ຫ່າງຈາກບ້ານເຂົາເຈົ້າໄປ ຊິປະມານ 2 ກິໂລ ຄືຊິປະມານນີ້ແຫຼະ. ຈັກໜ້ອຍເພິ່ນກໍຊິໄດ້ຍໍເຂົ້າເພນແລ້ວພີ່ນ້ອງ ຍໍເຂົ້າທ່ຽງແລ້ວ. ຍໍເຂົ້າທ່ຽງແລ້ວກໍຊິໄດ້ເຄື່ອນສົບບາດນີ້ ປ່າຊ້າ. ມັນໄຟບໍ່ຢາກແຮງປານໃດລະເນາະ ມັນກໍເລີຍຢາກຕິດ. ນ້ຳມັນລວກໆນະ ມັນຊິພົດຂຶ້ນແຮງເດ້ ມັນເລີຍບໍ່ຢາກຕິດ. ແມ່ນ ໄຟບໍ່ຢາກແຮງ. ແຂກຫຼາຍ ແຕ່ວ່າບໍ່ຢູ່ເຕັນພີ່ນ້ອງ ໃຜກໍພິງແດດ ເຂົາເຈົ້າກໍໜາວ ພິງແດດກັນແຊວໆ. ໝ່ອງລ້າງຖ້ວຍກໍຕາກແດດໄດ້ພີ່ນ້ອງ. ອ້າວ ລົມມາອີກແລ້ວ. ໝ່ອງລ້າງຖ້ວຍກໍຕາກແດດ ມັນ ມັນໜາວ. ລາແລ້ວພີ່ນ້ອງ ສຳລັບຄລິບນີ້ ພົບກັນຄລິບໜ້າເດີພີ່ນ້ອງເດີ. ເບິ່ງຝາກຊົມ ກົດໄລກົດແຊ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ບັດນີ້ກໍມາຖິ່ນໄກແດ່ເດີພີ່ນ້ອງ ກັບສາວບົວໄລ. ສະບາຍດີ ພົບກັນຄລິບໜ້າພີ່ນ້ອງເອີຍ.